ມາ ມາ ມື້ນີ້ມາກິນໝໍ້ຮ້ອນເນາະ ທີ່ວັດຄືເກົ່າ. ໂອ້ ຢ່າມາເດີ ນາງໂລດເຈົ້າຫັ້ນ. ອັນມິ ເປັນງານໃນໄຊອັນນີ້ ທຳເອງ ແນ່ນອນກໍຢາກໄປ ເພາະວ່າເຮົາຄົນຮູ້ຈັກຮັກແພງກັນ ອາໄສໄປກິນເຂົ້າກິນນ້ຳທີ່ສຸດ ແລ້ວກໍມີໜອງປາເດ້. ເອີ ໃຊ່. ໃສ່ລະກ່ອງນະ. ສະບາຍດີ FC ເໝິດສູ່ຄູ່ສູ່ຄົນ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມາພົບກັບຊ່ອງຄຳນັງ Channel ຄືເກົ່າພີ່ນ້ອງເອີຍ. ກະມື້ນີ້ກະມາກິນເຂົ້າຢູ່ວັດເນາະ ມາກິນໝໍ້ຮ້ອນໝໍ້ຫຍັງຄືເກົ່າພີ່ນ້ອງ. ມື້ນີ້ກະຊິມາເລົ່າໃຫ້ຟັງວ່າ ຂ້ອຍເປັນສັງກະລີວັດເນາະ ຄືມາຢູ່ວັດ ມານອນວັດ ມາພັກຢູ່ວັດ ໃນໄວທີ່ທຳງານ ໃນໄວທີ່ກາງຄົນ ໄວກາງຄົນເນາະ ໃນໄວທີ່ຫາເງິນຫາຄຳຫຼັງຈາກຮຽນຈົບແລ້ວເນາະ. ການທີ່ເຮົານອນນຳວັດນຳວາ ຫາກິນນຳວັດນຳວານີ້ມັນບໍ່ດີເນາະພີ່ນ້ອງເນາະ. ມັນເຮັດໃຫ້ສັງຄົມ ຫຼືວ່າໃນເພື່ອນຮ່ວມງານ ຫຼືວ່າທີມຮ່ວມງານ ຢູ່ໃນບ່ອນເຮັດວຽກເຮັດການ ເຂົາຊິເບິ່ງເຮົາແບບແປກໆເນາະພີ່ນ້ອງເນາະ. ອັນນີ້ມັນເກີດຂຶ້ນກັບຂ້ອຍເອງພີ່ນ້ອງເນາະ ກໍຄືຂ້ອຍເຮັດວຽກ ໃນໄວທີ່ຂ້ອຍເຮັດວຽກ ຫຼືໃນໄວທີ່ທຳງານ ໄວຫາເງິນຫາຄຳ ຫຼືຫຼັງຈາກຮຽນຈົບແລ້ວ ຫຼືເຮົາໃຫຍ່ແລ້ວນະ. ອັນນີ້ຊິມາຝາກເຕືອນນ້ອງໆ ຫຼືວ່າ ເອົາ ທຸກຄົນທີ່ເບິ່ງຄລິບຫັ້ນແຫຼະເນາະ ທີ່ວ່າເຮົາເປັນສັງກະລີມາຢູ່ວັດຢູ່ວາ ມານອນນຳວັດນຳວານີ້ ຄືເຮົາບໍ່ມີເງິນບໍ່ມີຄຳນີ້ເນາະ ກະເປັນໄປໄດ້ກະຢາກໃຫ້ເຊົ່າຫ້ອງເຊົ່າໂຮງຫັ້ນແຫຼະເນາະ. ອັນນີ້ມັນເກີດຂຶ້ນກັບຂ້ອຍເອງ ແລ້ວກະມັນເປັນກັບຂ້ອຍເອງເນາະ ໃນໄວທີ່ຂ້ອຍອາຍຸກະຫຼາຍເຕີບພໍສົມຄວນເນາະ ອາຍຸ 25 ປີແລ້ວເນາະ ຍັງຢູ່ນຳວັດນຳວາ ນຳກິນນຳວັດນຳວາແຫຼະ ເພາະວ່າຂ້ອຍກະມາເຮັດວຽກ ບໍ່ມີພີ່ນ້ອງ ພີ່ນຸ່ງເງິນຊິຈ້າງເຂົ້າຫ້ອງເຂົ້າໂຮງ ຄ່າເຊົ່າກະບໍ່ມີຫັ້ນນະ ມາຢູ່ວັດ ແລ້ວກະມານອນວັດເນາະ ມາກິນເຂົ້າວັດຈັ່ງຊີ້ນະ ເຮັດໃຫ້ສັງຄົມລັງກຽດບໍ່ ຫຼືວ່າໃນເພື່ອນຮ່ວມງານເຮົານະ ເຂົາຈະເບິ່ງເຮົາແປກໆ ແລ້ວເຂົາກໍບໍ່ຢາກຫຼິ້ນນຳເຮົາ ເປັນທີ່ລັງກຽດເນາະ. ກໍຄືຂ້ອຍນະ ຂ້ອຍມາເຮັດວຽກແລກໆ ທຳອິດຂ້ອຍມາເຮັດວຽກເນາະ ຂ້ອຍກະມາເຊົ່າບ້ານພັກເຮືອນຫ້ອງແຖວ ແລ້ວມາຢູ່ຜູ້ດຽວເນາະ ມັນແພງໂພດນະ ບໍ່ມີໝູ່ຫຼິ້ນນຳ. ສ່ວນແລກໆ ກໍຄືວ່າມີໝູ່ມີຫຍັງຢາກຫຼິ້ນຢາກຮູ້ຈັກຫຍັງເຮົາແຫຼະ ພໍສັກພັກໜຶ່ງແລ້ວຂ້ອຍບໍ່ມີເງິນຈຳເປັນແລ້ວ ມັນບໍ່ໄຫວເດ້ ມັນກະຢາກຂໍຢູ່ນຳວັດນຳວາຫັ້ນແຫຼະ ເພິ່ນກະມີບ່ອນໃຫ້ຢູ່ ເພິ່ນວ່າ ຄັນມີເພິ່ນບ່ອນໃຫ້ຢູ່ແລ້ວ ເຮົາກະຊອງຂໍພັກເນາະ ຂໍພັກນຳເພິ່ນ ມານອນນຳວັດຫັ້ນແຫຼະ. ກໍເລີຍກິນເຂົ້າກິນນ້ຳນຳວັດ ແລ້ວກະນອນນຳວັດ ອາບນ້ຳອາບໃນນຳຫັ້ນແຫຼະ. ຫຼັງຈາກນັ້ນຂ້ອຍກໍຢູ່ເຮັດວຽກເຮັດການຢູ່ຫັ້ນ ເຂົາກໍຖາມວ່າເຈົ້າພັກຢູ່ໃສເນາະ ຂ້ອຍກໍວ່າຕອບວ່າ ຂ້ອຍພັກຢູ່ວັດ ຂ້ອຍກໍເວົ້າວ່າຂ້ອຍກໍພັກຢູ່ວັດຫັ້ນນະ ແລ້ວເຮັດໃຫ້ອັນນັ້ນ ບໍ່ຈັກເຂົາຈະຄິດຄວາມຄິດເຂົາຈັ່ງໃດຫັ້ນນະ ໝູ່ຄູ່ກໍບໍ່ຢາກຫຼິ້ນນຳ ໝູ່ຄູ່ກໍຕີຫ່າງອອກ ຕີໂຕອອກເນາະ ເຂົາບໍ່ຢາກຫຼິ້ນນຳເຮົາຫັ້ນນະ ເຂົາຮູ້ວ່າເຮົາຢູ່ວັດແລ້ວ ເຂົາກໍບໍ່ຢາກມາຫຼິ້ນ ມັນເປັນຄືທີ່ແບບລັງກຽດ ຄືເຂົາແບບເບິ່ງເຮົາ ມຸມມອງເຮົາ ມັນຄືຄົນບໍ່ມີປັນຍາລ້ຽງຕົວເອງ ຄືຄົນຈົນໆ ຄືຄົນແບບທຸກແຮງ ດູຖູກແຮງ ເປັນຄົນຂໍທານປະມານນັ້ນ ຫາກິນນຳວັດນຳວາ ມັນກໍຊິຈົນແຮງຕິ ເປັນສັງກະລີວັດຫັ້ນນະ. ຄຳວ່າເປັນສັງກະລີແຫຼະ ທີ່ລັງກຽດເນາະ ຂອງຫຼາຍຄົນເນາະ ກໍຄືວ່າສົງສານຕົວເອງເລີຍ ທໍ້ເລີຍພີ່ນ້ອງເນາະ ເຫັນວ່າແບບເຂົາ ອັນນັ້ນແຫຼະ ເຂົາບໍ່ມັກຫັ້ນແຫຼະ ກໍຄືອັນນີ້ມັນກະໂດຍສະເພາະຫຼັກໆ ກະຫຼັກໆທີ່ສຸດນີ້ກໍຄືນີ້ເນາະ ຜູ້ສາວເນາະ. ກໍຄືຂ້ອຍເຄີຍມີຄົນລົມຫັ້ນນະ ຄົນລົມຜູ້ສາວ ລົມສອງສາມຄົນ. ຂ້ອຍເປັນສັງກະລີແລ້ວມາຢູ່ວັດ ຄືຂ້ອຍລົມປັບ ລົມຄົນທີໜຶ່ງນີ້ຮູ້ຈັກກັນປະມານເດືອນໜຶ່ງ ເດືອນໜຶ່ງແລ້ວ ເຂົາກະຕິມັກ ເຂົາກະມັກເຮົາແຫຼະ ເຂົາກະມັກເຮົາ ໂອເຄຢູ່ ເຮົາກະພໍລົມເຂົາຢູ່. ລົມໄປລົມມາ ເຂົາກະຮູ້ວ່າເຮົາຢູ່ວັດຈັ່ງຊີ້ນະ ກະຮູ້ວ່າເຮົາຢູ່ວັດ ເປັນສັງກະລີວັດ ເປັນເດັກວັດຈັ່ງຊີ້ນະ ເຂົາກະຄ່ອຍໆຕີອອກຫ່າງ ຕີຫ່າງ ຕີອອກຫ່າງ ແລ້ວກະເຂົາກະບໍ່ຢາກແຊັດ ບໍ່ຢາກລົມນຳເຮົາເນາະ. ເຂົາກະມີເຫດຜົນນານາຂອງເຂົາ ເຂົາກະວ່າ ໂອ້ ເຂົາກະເວົ້າວ່າເຮົາບໍ່ມີເງິນບໍ່ມີຄຳຫຍັງນີ້ແຫຼະ ເຂົາວ່າດູຖູກເຮົາໄປເນາະ. ແລ້ວເຈີຄົນທີສອງອີກກະຄືກັນພີ່ນ້ອງເນາະ. ຄົນທີສອງກະເຄີຍເປັນແບບດຽວກັນເນາະ. ຄົນທີສາມກະຄືຄ້າຍກັນເນາະ. ອັນແລກເຂົາເລີຍວ່າ ເຂົາກະເບິ່ງໄປເບິ່ງມາ ກະແປກໃຈເນາະ ແຕ່ວ່າບໍ່ມີຄົນເຂົ້າຫາ ແປກໃຈ ບໍ່ມີໝູ່ຄູ່ ບໍ່ມີເພື່ອນຝູງຫັ້ນນະ. ກໍຍ້ອນວ່າເຮົາເປັນເດັກວັດ ເປັນຄົນຈົນ ແລະ ບໍ່ມີປັນຍາຫາກິນ ບໍ່ມີປັນຍາຫາລ້ຽງຕົວເອງ ເກາະກິນນຳວັດນຳວາ. ນັ້ນແຫຼະເຫດຜົນທີ່ວ່າບໍ່ຢາກໃຫ້ຢູ່ວັດເນາະ. ມັນເປັນທີ່ຕ່ຳບໍ ຫຼືຈັ່ງໃດ ຫຼືວ່າເປັນທີ່ທີ່ບໍ່ມີ ຄ້າຍໆ ຄືປຽບທຽບກັບດອກຟ້າກັບໝາວັດຫັ້ນແຫຼະເນາະ. ຮູ້ສຶກວ່າ ໂອ້ ດອກຟ້າກັບໝາວັດເລີຍໂຕນີ້ນະ. ເຮົາຢູ່ວັດນະເປັນແບບ ຮູ້ສຶກວ່າແບບວ່າ ໂອ້ ມັນຕ່ຳໃຈເນາະ. ຄືຄ້າຍໆ ຄືໃນເພງຫັ້ນແຫຼະພີ່ນ້ອງເນາະ ດອກຟ້າກັບໝາວັດ. ການຢູ່ວັດນີ້ມັນກະດີຫັ້ນແຫຼະເນາະ ກະຢູ່ໃນສິນກິນໃນທຳຫັ້ນແຫຼະ ຄືເຂົາວ່າປະຕິບັດສິນ ປະຕິບັດທຳ ເຮົາບໍ່ໄດ້ລ່ວງເກີນອີ່ຫຍັງ ບໍ່ໄດ້ສ້າງຄວາມເສຍຫາຍ ເຮົາກະເຮັດອະນາໄມນີ້ນັ້ນ. ແຕ່ວ່າຄັນຢູ່ໃນໄລຍະຊ່ວງຮຽນ ຫຼືວ່າຊ່ວງໄລຍະເວລາເລີ່ມຕົ້ນບໍ ຫຼືວ່າມີໄປຮ່ຳໄປຮຽນບໍ ຫຼືວ່າຊົ່ວຄາວນີ້ໄດ້ເນາະ. ແຕ່ຫາລອງພັກມາຢູ່ໃນໄລຍະຍາວໆ ກໍຄືຢູ່ເຄິ່ງປີຂຶ້ນໄປ ຫຼື 1 ປີຂຶ້ນໄປນີ້ ຂ້ອຍລອງຢູ່ກັບ ຂ້ອຍຢູ່ແລ້ວ ເຂົາເບິ່ງເຮົາໃນຈະມຸມມອງໜຶ່ງເນາະ ມຸມມອງທີ່ວ່າໄມ່ມີປັນຍາ ປະມານນັ້ນແຫຼະ ຄົນບໍ່ມີປັນຍາເນາະ ເຂົາຈະເບິ່ງເຮົາ ເຂົາເບິ່ງຄົນເຮົາເປັນຄົນທີ່ບໍ່ມີເງິນ ພາບລັກກໍບໍ່ມີຫັ້ນນະ ເຂົາຈະເບິ່ງເຮົາແບບນັ້ນເນາະ. ແຕ່ວ່າຂ້ອຍກໍເກີດຂຶ້ນກັບຕົວເອງເນາະ ກໍຄິດວ່າການເຮົາຢູ່ວັດນີ້ດີ ແຕ່ສຳລັບເຮົານີ້ດີ ແຕ່ມີຂໍ້ເສຍກໍຄືໃນສັງຄົມຫັ້ນແຫຼະ ຄືຜູ້ຍິງຫຼາຍຄົນເຂົາຈະບໍ່ມັກ ຕົວຢ່າງວ່າຜູ້ຍິງແບບເຂົາຈະເບິ່ງເຮົາແບບຖານະ ບໍ່ມີຖານະຫັ້ນນະ. ສົມມຸດເປັນແຟນ ເຂົາບໍ່ຢາກເປີດເນື້ອເປີດໂຕ ເຂົາບໍ່ຢາກ ຜູ້ນີ້ເຮັດວຽກຢູ່ໃສ ຢູ່ໃສ ພັກຢູ່ໃສ ເຂົາວ່າຢູ່ວັດ ເຂົາກໍຕອບເຂົາວ່າຢູ່ວັດນີ້ ມັນກໍແບບ ເຂົາກໍບໍ່ຢາກຫຼິ້ນນຳເຮົາຫັ້ນນະ. ນີ້ແຫຼະ ຄຳວ່າເປັນສັງກະລີນີ້ມັນແບບຕົກຕ່ຳຂະໜາດເນາະ ພີ່ນ້ອງເນາະ. ຫາກິນເຂົ້າວັດເນາະ ດອກຟ້າໝາວັດ ນີ້ແຫຼະ ຄຳວ່າດອກຟ້າກັບໝາວັດ ແບບ ໂອ້ ບໍ່ໜ້າຈະຄິດເລີຍ. ມັນເປັນເລື່ອງຈິງເນາະ ແຕ່ວ່າເຫັນຜູ້ສາວນີ້ຫຼາຍຄົນທີ່ວ່າເຂົາເຂົ້າຫາແລ້ວເຂົາອອກ ເຂົ້າຫາ ເຂົາພໍຈະຮູ້ວ່າເຮົາຢູ່ໃສ ຮູ້ວ່າເຮົາເປັນຖານະແບບໃດ ພັກຢູ່ວັດ ກິນຢູ່ວັດນີ້ ເຂົາຕີອອກຫ່າງເລີຍ. ເຂົາອ້າງເຫດຜົນນານາຂອງເຂົາ ແລ້ວເຂົາບໍ່ຢາກຫຼິ້ນນຳເຮົາເນາະ. ນີ້ແຫຼະພວກຂໍ້ເສຍຂອງການຢູ່ວັດ. ແຕ່ວ່າບໍ່ໄດ້ວ່າບໍ່ຢາກໃຫ້ຢູ່ວັດດອກ ແຕ່ກໍຢາກຢູ່ເນາະ ມັນກໍດີຢູ່ຢ່າງໜຶ່ງ. ແຕ່ວ່າມຸມມອງຂອງຜູ້ສາວ ມຸມມອງຂອງສັງຄົມ ບາງຄົນບາງກຸ່ມເຂົາຈະເບິ່ງເຮົາແບບນັ້ນເນາະ ເບິ່ງເຮົາເປັນຄົນຈົນ ຄົນທຸກ ມີຖານະ ກະບໍ່ມີປັນຍາ ອັນຕົວນີ້ແຫຼະ ບໍ່ມີປັນຍາທີ່ລ້ຽງເຂົາ ປະມານນັ້ນ ເກາະກິນນຳວັດນຳວາ ປະມານນັ້ນ ເຂົາເບິ່ງເຮົາແບບນັ້ນເນາະ. ໂອ້ ຮູ້ສຶກວ່າຕ່ຳໃຈເລີຍ ແຕ່ວ່າເຫັນແບບເຂົາເວົ້າເຮົາແບບນັ້ນນະ ກໍເລີຍຈາກປະສົບການຕົວຈິງເນາະ ຕົວນີ້ເນາະ ເຂົາກະ ກໍເລີຍມາເລົ່າໃຫ້ຟັງ ກໍເລີຍແບບວ່າເປັນປະສົບການເນາະ. ຜູ້ໃດສ້າງເນື້ອສ້າງໂຕໄດ້ ຫຍັງກໍໄດ້ ກໍໄປຫານັ້ນດີກວ່າເນາະ ບໍ່ຕ້ອງມາຢູ່ແບບເປັນສັງກະຫຼອກສັງກະລີນີ້ນັ້ນ. ຮູ້ສຶກວ່າ ໂອ້ ເຈັບຂະໜາດ ເຂົາດູຖູກເຮົາຂະໜາດເນາະ. ເອົາ ຄລິບນີ້ຈົບພຽງແຕ່ເທົ່ານີ້ເນາະ. ເອົາ ຂໍຂອບໃຈທີ່ FC ເບິດສູ່ຜູ້ສູ່ຄົນທີ່ຮັບຊົມເນາະ ເບິດທຸກຄົນທີ່ຮັບຊົມຮອດຈຸດນີ້ເນາະ ແລ້ວກະຜູ້ໃດເບິ່ງຮອດຈຸດນີ້ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດ້ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ຂໍໃຫ້ເປັນມະຫາເສດຖີໂລດເດີ ອະພິມະຫາເສດຖີໂລດ. ສາທຸ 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 ເຮັງໆ ປັງໆ ໄດ້ ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ. ບາຍບາຍ FC ເບິດສູ່ຄົນເຮົາເນາະ. ຝາກເບິ່ງຄລິບຈົນຈົບແດ່ເດີພີ່ນ້ອງເດີ. ເຫັນໂຄສະນາກໍບໍ່ຕ້ອງຂ້າມໂລດເດີ. ຂໍຂອບໃຈ FC ເບິດສູ່ຜູ້ສູ່ຄົນທີ່ວ່າບໍ່ລືມກັນເນາະ. ບາຍບາຍ.